ສະບາຍດີ, ຊື່ຈັນແດງເນາະ, ຢູ່ພະແນກແກ້ໄຂອຸບັດຕິເຫດ. ເຈົ້າ, ຂ້າພະເຈົ້າເຮັດວຽກຢູ່ AGL ໄດ້ 15 ປີກັບ 7 ເດືອນ. ທີ່ເຮັດວຽກນຳ AGL ໄດ້ດົນ, ອັນດັບທຳອິດຄິດວ່າ AGL ເປັນບໍລິສັດທີ່ຄ່ອນຂ້າງຈະໝັ້ນຄົງ. ນອກນັ້ນ, ພາຍໃນບໍລິສັດເຮົາກໍມີການຈັດສັນປັນສ່ວນວຽກທີ່ວ່າເປັນລະບົບ ແລະ ເຮົາເອງກໍມີລະບົບ IT ໄວ້ນຳໃຊ້ເນາະ ແລ້ວກໍມີການສືບຕໍ່ພັດທະນາພາຍໃນຕໍ່ເນື່ອງ. ນອກຈາກນັ້ນກໍຊິແມ່ນສະຫວັດດີການອັນດີ, ໂດຍສະເພາະພວກເຮົາຍັງມີການມອບລາງວັນ Long Service ໃຫ້ພະນັກງານທີ່ເຮັດວຽກຄົບ 5 ປີ, 10 ປີ, 15 ປີ, 20 ປີ, 25 ປີ, ປະມານນີ້. ຄືທີ່ໄດ້ເວົ້າໄປເມື່ອກີ້ເນາະ, ປະທັບໃຈໃນນະໂຍບາຍພາຍໃນ. ບໍລິສັດຂອງເຮົາມີນະໂຍບາຍ Company Trip ຫັ້ນນະ, ຖືເວົ້າໄດ້ເລີຍວ່າເປັນບໍລິສັດແລກໆເນາະ ທີ່ວ່າມີນະໂຍບາຍໂຕນີ້ ເຮັດໃຫ້ພະນັກງານຫັ້ນນະໄດ້ເປີດໂລກກວ້າງເນາະ. ການທ່ອງທ່ຽວປະຈຳປີເພິ່ນກໍຈະມີທັງພາຍໃນ ແລະ ກໍພາຍນອກເນາະ. ສ່ວນໃຫຍ່ເຮົາກໍຈະມີທ່ຽວພາຍນອກປະເທດຫັ້ນ ເຮັດໃຫ້ພະນັກງານຫັ້ນມີເວລາໜຶ່ງຄັ້ງຕໍ່ປີ ທີ່ວ່າຈະໄດ້ໄປທ່ຽວກັບໝູ່ສະໜິດ ກັບຄະນະ. ມີທ່ຽວແຕ່ລະປີກໍຈະໄດ້ປະສົບການການທ່ອງທ່ຽວທີ່ບໍ່ຄືກັນ. ນອກຈາກຈະໄດ້ປະສົບການການທ່ອງທ່ຽວທີ່ຕື່ນເຕັ້ນ, ນອກຈາກນັ້ນກໍຊິມີການທ່ອງທ່ຽວໂຕນີ້ນະ ມັນເຮັດໃຫ້ເຮົາຮູ້ສຶກວ່າມັນມີຄວາມຕື່ນເຕັ້ນໃນການລຸ້ນໃນໂປຣແກຣມທ່ອງທ່ຽວໃນປີຖັດໄປ. ທີ່ຢາກຝາກ ທີ່ຢາກແບ່ງປັນແທ້ໆກໍຄື ສ່ວນຕົວຂ້າພະເຈົ້າຄິດວ່າອົງກອນນີ້ນະ ມັນສາມາດເຕີບໂຕໄດ້, ເຮົາສາມາດເຕີບໂຕໄດ້, ແຕ່ວ່າເຮົາຈະເຕີບໂຕໄດ້ກໍຕໍ່ເມື່ອເຮົາເອງນະ ຕ້ອງເປັນຄົນທີ່ສະແຫວງຮູ້, ເປັນຄົນທີ່ພ້ອມໃນການທີ່ຈະສ້າງຕົວເອງຫັ້ນນະ ໃຫ້ມີຄວາມພ້ອມທີ່ຈະຮັບໂອກາດດີໆ ທີ່ວ່າຈະຖືກມອບໝາຍໃຫ້ໃນອະນາຄົດ. ກໍຢາກຝາກເຖິງນ້ອງໆເນາະ ທີ່ວ່າມາເຮັດວຽກ ກໍຄືໃຫ້ມີຄວາມຕັ້ງໃຈ, ເຊິ່ງແນ່ນອນວ່າອະນາຄົດເຮົາກໍຈະຖືກພັດທະນາ. ຄວາມຮູ້ສຶກທີ່ວ່າຍ່າງເຂົ້າມາ AGL ຕັ້ງແຕ່ມື້ທຳອິດເນາະ ອາດຈະຕ່າງຈາກຄົນອື່ນໆທີ່ວ່າມາສະໝັກວຽກ ກໍຄືຂ້າພະເຈົ້າເອງສະໝັກມາຝຶກວຽກຢູ່ນີ້ໃນເບື້ອງຕົ້ນເນາະ ກະບໍ່ທັນມີແນວຄິດວ່າຈະເຮັດວຽກຢູ່ນີ້ເທື່ອ ຫຼືວ່າແນວໃດ. ຕອນນັ້ນກະຍັງຮຽນບໍ່ທັນຈົບ ໃກ້ຈົບ ຄືວ່າຈະມາສະໝັກວຽກແລ້ວກະໄປຂຽນບົດນູ່ນນີ້ນັ້ນ ຕາມໂປຣເຊສຂອງການຮ່ຳຮຽນທົ່ວໄປ. ບັງເອີນວ່າຫຼັງຈາກທີ່ເຮົາຝຶກວຽກຄົບກຳນົດ 3 ເດືອນລະ ພໍດີພາຍໃນພະແນກຂອງທີ່ວ່າຂ້າພະເຈົ້າຝຶກງານເອງຫັ້ນນະ ມີຕຳແໜ່ງວ່າງ ແລ້ວອ້າຍເອື້ອຍທີ່ວ່າເພິ່ນສອນວຽກໃຫ້ເຮົາຫັ້ນນະ ເພິ່ນກະແນະນຳວ່າເຮົາລອງ apply ເບິ່ງແມ ລອງໄປສະໝັກເບິ່ງ ສຳພາດເບິ່ງ ເພາະວ່າເຂົາເຈົ້າກະເຫັນເຮົາເຮັດວຽກຫັ້ນນະ. ອັນນີ້ອີກອັນໜຶ່ງເນາະ ເວລາມາຝຶກວຽກຫັ້ນນະ ຢ່າຄິດວ່າບໍ່ມີຄົນເຫັນເຮົາ. ການເຮັດວຽກເນາະ ຢາກໃຫ້ມີຄວາມເອົາໃຈໃສ່ກັບທຸກໆໜ້າວຽກເລີຍແຫຼະທີ່ເພິ່ນມອບໃຫ້ ບໍ່ວ່າຈະເປັນວຽກນ້ອຍວຽກໃຫຍ່ ວຽກສຳຄັນບໍ່ສຳຄັນ. ນອກຈາກຈະເຮັດວຽກຂອງໂຕເອງໃຫ້ສຳເລັດແລ້ວຫັ້ນນະ ພາຍໃນພະແນກນະ ຍັງມີຫຼາຍໆວຽກທີ່ວ່າເຮົາສາມາດຊອກຮູ້ຮຽນຮູ້ນຳອ້າຍເອື້ອຍໄດ້ຫັ້ນນະ. ຮອດມື້ໜຶ່ງທີ່ວ່າມັນມີໂອກາດ ເຂົາເຈົ້າກໍແນະນຳເຮົາ ທີ່ວ່າເວົ້າໄປເມື່ອກີ້ເນາະ ຜ່ານຊ່ວງຝຶກງານ 3 ເດືອນເບື້ອງຕົ້ນຫັ້ນໄປ ເຮັດໃຫ້ການທີ່ວ່າເຮົາມາຮັບໜ້າວຽກຕົວຈິງ ເຮັດໃຫ້ເຮົາຜ່ານໃນໜ້າວຽກທີ່ວ່າເຮົາຖືກມອບໝາຍມາ ແລ້ວກະສຸດທ້າຍກະຖືກບັນຈຸເປັນພະນັກງານ 100% ໃນວັນທີ 1 ເດືອນ 4 2010. ສຳລັບທີ່ວ່າເຮັດວຽກມາ 15 ປີເນາະ, ສິ່ງທີ່ເຮົາຄິດວ່າມັນຍັງມີຢູ່ ແລ້ວກະຍັງຄົງຈະສືບຕໍ່ໄປ ກໍຄືພາຍໃນອົງກອນເຮົານະ ມັນຈະມີຄວາມ ເຮົາຮູ້ສຶກວ່າມັນຄືຄອບຄົວ ເວລາເຮົາຢູ່ມາດົນໆເນາະ ກໍມີຄວາມຜູກພັນນຳພະນັກງານເອງ ນຳວຽກງານເອງໃນແຕ່ລະວັນຊີ້ນະ ກໍຮູ້ສຶກວ່າເຮັດວຽກກໍມີຄວາມສຸກ.